ສະບາຍດີ, ໃນວິດີໂອນີ້ເຮົາຈະມາສອນວິທີການເປີດບັນຊີກັບໂບຣກເກີ Exness ເນາະ. ສຳລັບໃຜທີ່ວ່າຍັງບໍ່ມີບັນຊີ ແມ່ນສາມາດກົດລິ້ງເພື່ອສະໝັກໄດ້ເລີຍ, ດຽວຈະແປະລິ້ງໄວ້ກ້ອງວິດີໂອນີ້ເດີ. ຂັ້ນຕອນແລກເນາະ, ກົດເຂົ້າມາໃນລິ້ງແລ້ວກໍຈະເຈີໜ້າແບບນີ້. ສຳລັບໃຜທີ່ວ່າມີບັນຊີຢູ່ແລ້ວ ໃຫ້ກົດເຂົ້າສູ່ລະບົບ, ແຕ່ຖ້າວ່າທ່ານໃດທີ່ວ່າຍັງບໍ່ມີບັນຊີ ຢາກເປີດບັນຊີໃໝ່ ແມ່ນໃຫ້ກົດບ່ອນເປີດບັນຊີ ແລ້ວໃຫ້ມາພິມຫາຄຳວ່າລາວເນາະ, ມັນຈະຂຶ້ນເປັນປະເທດລາວໃຫ້ເຮົາ. ເລື່ອນຫາແລ້ວບໍ່ເຈີ ແນະນຳວ່າໃຫ້ພິມເອົາເລີຍເດີ. ພໍເຮົາພິມແລ້ວກໍຈະເຈີແບບນີ້ ກໍກົດໃສ່ເລີຍ. ສຳລັບຂັ້ນຕໍ່ໄປແມ່ນ ໂຕນີ້ແມ່ນເຮົາຕ້ອງໄດ້ໃສ່ອີເມວເນາະ, ແຕ່ໂຕນີ້ເຮົາມີບັນຊີຢູ່ແລ້ວ ເຮົາຈະບໍ່ໄດ້ໃສ່ອີເມວໃຫ້ເບິ່ງເດີ, ມີແຕ່ວ່າເຮົາຈະແນະນຳໃຫ້ທາງເທິງເປັນອີເມວເນາະ. ສຳລັບທາງລຸ່ມຫັ້ນຈະເປັນລະຫັດ, ລະຫັດໂຕນີ້ຫັ້ນແມ່ນລະຫັດທີ່ເຮົາສ້າງຂຶ້ນເອງເດີ, ບໍ່ແມ່ນລະຫັດອີເມວຂອງເຮົາ. ສຳລັບລະຫັດແມ່ນຈະແນະນຳໃຫ້ໃສ່ເປັນພາສາອັງກິດ, ຕົວພິມໃຫຍ່ ຕົວພິມນ້ອຍ ແລ້ວກະຕາມດ້ວຍຕົວເລກເນາະ, ຫຼືວ່າຜູ້ໃດຈະໃສ່ເປັນ 1 2 3 4 5 ກໍໄດ້. ດຽວຈະເປີດຕົວຢ່າງໃຫ້ເບິ່ງເດີວ່າເຮົາຈະໃສ່ປະມານໃດ. ສຳລັບທ່ານໃດທີ່ວ່າຍັງບໍ່ເຂົ້າໃຈວິທີການໃສ່ລະຫັດ ແມ່ນແນະນຳເບິ່ງວິດີໂອນີ້ກ່ອນ ແລ້ວຄ່ອຍໄປປັບໃສ່, ຢາກປ່ຽນຕົວເລກ ຕົວພະຍັນຊະນະກໍໄດ້ເດີ. ກໍຈະເປັນປະມານນີ້ເນາະ, ຕົວພິມໃຫຍ່ ຕົວພິມນ້ອຍ ແລ້ວກະຕາມດ້ວຍຕົວເລກ. ແລ້ວກະສຳລັບພະຍັນຊະນະພິເສດເນາະ ແນະນຳວ່າໃຫ້ໃສ່ເປັນແອັດ ຫຼືວ່າແຮັຊແທັກກໍໄດ້. ໃສ່ປະມານນີ້ເນາະ, ແລ້ວມາເບິ່ງຕົວໜັງສືທາງລຸ່ມ, ຖ້າວ່າມັນຕິກຖືກໃຫ້ໝົດ ກໍສະແດງວ່າຜ່ານແລ້ວ, ແມ່ນສາມາດໃສ່ລະຫັດໂຕນີ້ໄດ້. ແນະນຳສຳລັບຄົນທີ່ວ່າບໍ່ຄ່ອຍຈື່ລະຫັດຂອງຕົວເອງ ສາມາດຈົດໄວ້ ຫຼືວ່າແຄປຈໍເອົາໄວ້ເລີຍກໍໄດ້ເດີ, ເພາະວ່າລະຫັດໂຕນີ້ແມ່ນເຮົາຈະໃສ່ລັອກອິນບັນຊີຕົວເອງຕະຫຼອດເລີຍ. ສ້າງລະຫັດຮຽບຮ້ອຍແລ້ວ ເລື່ອນລົງມາຈະເຫັນເປັນລະຫັດພາດເນີ. ໂຕນີ້ແມ່ນບໍ່ບັງຄັບເດີ, ໃສ່ຫຼືບໍ່ໃສ່ກໍໄດ້, ແຕ່ວ່າຖ້າຫາກທ່ານໃດຢາກຊັບພອດ ຫຼືວ່າຢາກຢູ່ໃຕ້ສາຍງານດຽວກັນ ແມ່ນສາມາດເອົາລະຫັດໂຕນີ້ໄປປ້ອນໃສ່ໄດ້ເລີຍ. ເວລາມີບັນຫາຫຍັງກໍສາມາດແອັດມາສອບຖາມໄດ້. ດຽວເວລາເຮົາຝາກຖອນອີ່ຫຍັງບໍ່ເຂົ້າຊິ ເຮົາກໍຈະໄດ້ຮູ້ວ່າເຮົາຢູ່ສາຍງານໃດ. ພໍຕັ້ງທຸກຢ່າງຮຽບຮ້ອຍແລ້ວ ໃຫ້ກົດລົງທະບຽນ. ສ່ຳນີ້ເຮົາກະມີບັນຊີກັບໂບຣກເກີ Exness ແລ້ວ. ສຳລັບທ່ານໃດທີ່ວ່າຕັ້ງຮອດບ່ອນນີ້ ແມ່ນໃຫ້ໄປຢືນຢັນຕົວຕົນຕໍ່ເລີຍເດີ. ສຳລັບການຢືນຢັນຕົວຕົນ ແມ່ນຈະໃຊ້ແຄ່ບັດປະຈຳໂຕບັດດຽວ ກະສາມາດຢືນຢັນຕົວຕົນຜ່ານລະເດີ. ແລ້ວຖ້າໃຜຢືນຢັນຜ່ານແລ້ວ ກະສາມາດເປີດບັນຊີເທຣດ, ຈະໃຊ້ເປັນບັນຊີສະແຕນດາດຂອງບັນຊີເຊັນກະໄດ້ ຫຼືວ່າສະແຕນດາດແບບປົກກະຕິກະໄດ້.